ບ້ານໃຫຍ່ພັດທະນາຫ້ວຍຢາງ ສຳເລັດພິທີຍົກຍອດຊໍຟ້າ ໂດຍຕິດພັນກັບງານບຸນປະເພນີບຸນປະຈຳປີ 2025. ເພື່ອສົ່ງເສີມອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ຂອງທ້ອງຖິ່ນ ກໍຄືຮີດ 12 ຄອງ 14 ທີ່ຄົນລາວຊາວພຸດໄດ້ປະຕິບັດສືບທອດກັນມາແຕ່ສະໄໝບູຮານນະການທີ່ຍືນຍົງ ຄຽງຄູ່ຢູ່ກັບຄົນລາວທັງຊາດລາວຕະຫຼອດໄປ. ດັ່ງນັ້ນ, ໃນວັນທີ 22 ມີນາທີ່ຜ່ານມານີ້, ບ້ານໃຫຍ່ພັດທະນາຫ້ວຍຢາງ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດພິທີຍົກຍອດຊໍຟ້າ ຕິດພັນກັບງານປະເພນີປະຈຳປີ 2025 ຂຶ້ນ. ພາຍໃນເຂົ້າຮ່ວມມີພະອາຈານ ທອງ ໄຊຍະວົງ ຮອງປະທານ ອພສ ເມືອງ, ຫົວໜ້າຫ້ອງການບໍລິຫານ ອພສ ເມືອງ, ປະທານ ອພສ ເຂດສົງນາແກ້ວ. ພາຍນອກມີທ່ານນາງ ພູໄພທອງ ພິມມະວົງສາ ເຈົ້າເມືອງຊະນະສົມບູນ, ທ່ານ ກຽດມະນີ ຫຼ້າທະວີໄຊ ປະທານແນວລາວສ້າງຊາດເມືອງ, ທ່ານ ສຸກສະຫວັນ ວຸດທິປັນຍາ ເລຂາຄະນະພັກຮາກຖານຊີ້ນຳກຸ່ມ 5, ທ່ານ ຄຳພາ ເງົາບົວລະພາ ນາຍບ້ານໃຫຍ່ຫ້ວຍຢາງ, ພ້ອມດ້ວຍພະເຖລະນຸເຖລະ ພະສົງສາມະເນນ ພາຍໃນເຂດສົງນາແກ້ວ, ມີຄະນະເຈົ້າພາບເຈົ້າສັດທາ ມາຈາກພາຍໃນເມືອງ ແລະ ຕ່າງແຂວງ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ຕະຫຼອດຮອດເຖິງປະຊາຊົນພາຍໃນບ້ານເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີດັ່ງກ່າວກໍໄດ້ມີພິທີສູດມຸງຄຸນ ຖວາຍຍອດຊໍຟ້າ ແລະ ເຄື່ອງບໍລິວານທັງຫຼາຍ ໃຫ້ແກ່ພະອາຈານ ລິດສະໄໝ ແກ້ວປະເສີດ ເຈົ້າອະທິການວັດອຳພາວັນ ບ້ານຫ້ວຍຢາງ ພ້ອມດ້ວຍພະສົງສາມະເນນພາຍໃນວັດດັ່ງກ່າວ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ກັບບັນພະບຸລຸດ ຄອບຄົວ ຍາດຕິພີ່ນ້ອງ ເຈົ້າກຳນາຍເວນຜູ້ທີ່ລ່ວງລັບໄປແລ້ວ, ລວມທັງສັບພະສັດທັງຫຼາຍໃຫ້ມາຮັບສ່ວນບຸນ ແລະ ເປັນສິລິມຸງຄຸນໃຫ້ກັບຕົນເອງ ແລະ ຄອບຄົວ. ຈາກນັ້ນກໍໄດ້ມີຂະບວນແຫ່ຍອດຊໍຟ້າອ້ອມຫໍແຈກສາມຮອບ, ພ້ອມທັງຮ່ວມກັນຍົກຍອດຊໍຟ້າເຈັດຍອດຂຶ້ນຫຼັງພະທະສິມມານັ້ນເອງທ່ານຜູ້ຊົມເນາະ. ນີ້ກໍຄືເປັນທາງດ້ານບ້ານໃຫຍ່ພັດທະນາຫ້ວຍຢາງ ສຳເລັດພິທີຍົກຍອດຊໍຟ້າ ໂດຍຕິດພັນກັບງານບຸນປະເພນີປະຈຳປີ 2025 ຢູ່ທີ່ເມືອງຊະນະສົມບູນນັ້ນເອງທ່ານຜູ້ຊົມເນາະ. ແລະ ຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກຫ້ອງການ ທວທ ເມືອງຊະນະສົມບູນ.